ເນາະ ວິດີໂອນີ້ເຮົາຈະມາສອນວິທີການລົງທະບຽນບາຍພາສ Wi-Fi ເນາະ. ມີຄົນຖາມຢາກບາຍພາສ ແຕ່ວ່າບໍ່ຈັກວິທີການລົງທະບຽນ. ອັນດັບແລກເລີຍເນາະ ມືຖືເຮົາໃຫ້ເຮົາລ້າງເຄື່ອງ ຖ້າວ່າເຄື່ອງທີ່ໃຜລ້າງມາແລ້ວກໍຢ່າເນາະ ໃຫ້ອັບໄປເປັນ iOS ອັນລ່າສຸດກໍຄື 18.5 ນະ ມັນຮອງຮັບສູງສຸດຢູ່ທີ່ 18.5 ເນາະ. ກໍຄືຂອງເຮົານີ້ເປັນ 18.5 ແລ້ວ iPhone 11 ເນາະ. ຫຼັງຈາກນັ້ນເນາະ ໃຫ້ເປີດໂປຣແກຣມ iRemove Pro ເນາະ ເຂົ້າໄປໃນ Google ດຽວຈະພິມໃນ Google ໃຫ້ເບິ່ງກ່ອນເນາະ. ເປີດ Google ຂຶ້ນມາແລ້ວພິມ iRemove Pro ເພາະວ່າເຮົາຈະບາຍພາສດ້ວຍ iRemove Pro ແລ້ວກໍຄລິກເຂົ້າໄປໃນເວັບມັນເນາະ. ດາວໂຫຼດຕົວລຸ່ມນີ້ເນາະ ສຳລັບ iPhone XS XR 11 12 13 14 15 ເນາະ 15 Pro Max ຫັ້ນນະ ໃຫ້ໂຫຼດຕົວລຸ່ມນີ້ເນາະ. ຖ້າວ່າໃຜເປັນ iPhone 6S 5X ໃຫ້ໂຫຼດຕົວເທິງນີ້. ສ່ວນຂອງເຮົານີ້ເປັນ iPhone 11 ມັນກໍຢູ່ໃນລຸ່ມນີ້ ຄລິກດາວໂຫຼດຕົວນີ້ ຄລິກເຂົ້າໄປແລ້ວກໍມັນເດ້ງເຂົ້າມາໃນເວັບຕົວນີ້ ກໍຄລິກດາວໂຫຼດໄຟລ໌ຕົວນີ້ເນາະ. ໂຫຼດໄຟລ໌ມາແລ້ວກໍເຮົາກໍຈະໄດ້ເປັນໂປຣແກຣມມາ ນີ້ໆ ໃຫ້ເບິ່ງເປັນຕົວຢ່າງເນາະ. ແຕ່ວ່າເຮົາຈະເຮັດໃນເຄື່ອງລູກຄ້າເນາະ ແຕ່ເຮົາເຮັດໃຫ້ເບິ່ງຕົວຢ່າງ. ເຮົາໂຫຼດໂປຣແກຣມມາໃສ່ລະ ກີ້ນີ້ເນາະ ໃນໂປຣແກຣມເນາະ ນີ້ເນາະ iRemove Pro ເນາະ ໃຫ້ຄລິກແຍກໄຟລ໌ ແຕກໄຟລ໌ອອກນະ ຄລິກຂວາແຍກໄຟລ໌ເນາະ ປິດແອນຕິໄວຣັສນຳເນາະ ແລ້ວກໍແຍກໄຟລ໌ ມັນກໍຈະເປັນໂຟນເດີຕົວນີ້ ແລ້ວກໍຄລິກຂວາເປີດເນາະ ຄລິກຂວາເປີດໂປຣແກຣມ ຄລິກຣັນເນາະ ເປີດໂປຣແກຣມ. ແຕ່ວ່າເຮົາຈະເປີດໃນເຄື່ອງລູກຄ້າເນາະ ເພາະວ່າເຮົາປົດລັອກໃຫ້ລູກຄ້າອອນລາຍ ຈະລົງທະບຽນລູກຄ້າອອນລາຍເນາະ. ແຕ່ນີ້ເຮົາເປີດໃຫ້ເບິ່ງໃນຈໍເຮົາ ເພື່ອມັນຈະໄດ້ສະແດງພາບໃຫຍ່ເນາະ ຈະໄດ້ເຂົ້າໃຈເນາະ. ໂອເຄ ເປີດແບບນີ້ນະ. ແຕ່ບັດນີ້ເຮົາຈະມາເປີດໃນເຄື່ອງລູກຄ້າ ເພື່ອເຊັກໃນເຄື່ອງລູກຄ້າ. ເຮົາໂຫຼດໂປຣແກຣມມາແລ້ວເນາະ ເຮົາໂຫຼດມາໃນເຄື່ອງລູກຄ້າແລ້ວ ກໍແຍກໄຟລ໌ເປີດເມື່ອກີ້ນີ້ນີ້ລະ. ກ່ອນເຮົາຈະລົງທະບຽນ ເຮົາຕ້ອງເຊັກກ່ອນວ່າມືຖືຂອງເຮົານີ້ມັນຮອງຮັບບາຍພາສບໍ່ເນາະ. ຖ້າວ່າມັນຮອງຮັບແລ້ວຄ່ອຍລົງທະບຽນ ຄ່ອຍໄປຈ່າຍເງິນລົງທະບຽນເນາະ. ບໍ່ແມ່ນຊິໄປລົງກ່ອນແລ້ວມາເຊັກບໍ່ຮອງຮັບ ມັນຈະເສຍເວລາ ແລ້ວກະເຮົາໄປລົງມັນຈະບໍ່ຜ່ານເນາະ. ເພາະວ່າມັນບອກວ່າເຮົາຍັງບໍ່ທັນໄດ້ເຊັກເນາະ. ຖ້າວ່າມັນລົງແລ້ວມັນຕັດເຄຣດິດໄປແລ້ວ ມັນບໍ່ໄດ້ກໍຊວຍແບບນັ້ນເນາະ. ສະນັ້ນຕ້ອງເຊັກກ່ອນເນາະ ເຂົ້າໃຈຄວາມໝາຍນະ. ລໍໂປຣແກຣມມັນເປີດນະ ປິດຕົວນີ້ໄປກ່ອນນະ ເພາະວ່າຖ້າບໍ່ປິດໂປຣແກຣມຕົວນີ້ ມັນຈະເປີດໂປຣແກຣມບາຍພາສບໍ່ໄດ້ເນາະ. ເດ ເຮົາເປີດໂປຣແກຣມບາຍພາສຂຶ້ນມາເນາະ ແປັບໜຶ່ງ ເປີດໃໝ່ ເພາະວ່າມັນສັ່ງປິດໄປກີ້ນີ້ ເຮົາບໍ່ໄດ້ປິດໂປຣແກຣມຕົວນັ້ນ. ໂອເຄເນາະ ຫຼັງຈາກເປີດໂປຣແກຣມຂຶ້ນມາແລ້ວ ກໍມືຖືເຮົາຕ້ອງສຽບຄອມນະ ມັນກໍຈະເຊັກສະຖານະ ມັນບອກວ່າເຊັກກິ້ງ ກຳລັງເຊັກເນາະ. ລໍມັນເຊັກວ່າມັນບອກວ່າຮອງຮັບບາຍພາສບໍ່ ມັນຈະບອກວ່າຮອງຮັບບໍ່ຮອງຮັບ ນີ້ເນາະ. ຫຼັງຈາກມັນເຊັກແລ້ວເນາະ ມັນຈະເຕືອນຂຶ້ນມາເນາະ ຖ້າວ່າມັນຮອງຮັບຫຼືບໍ່ຮອງຮັບ ໃຫ້ເຮົາມາອ່ານໃນນີ້ ມັນຈະບອກວ່າ your device support ເນາະ is support supported ກໍຄືຮອງຮັບເນາະ support ກໍຄືຮອງຮັບ for A12 A12 bypass ເນາະ A12 ບວກ ຫຼືວ່າ A12 ຂຶ້ນໄປ ໝາຍເຖິງ A12 ນີ້ກໍຄື CPU ເນາະ. ຖ້າວ່າເປັນ iPhone XS XR ຂຶ້ນໄປນີ້ ມັນຈະເປັນ CPU A12 ຂຶ້ນໄປ ຄວາມໝາຍເນາະ. Support ຫຼືວ່າຮອງຮັບ bypass ເນາະ ໃຫ້ເຮົາໄປລົງທະບຽນ register ເນາະ your serial number ເນາະ ແລ້ວກໍລໍ and wait for it to be ready ເນາະ. ກໍຄືຫຼັງຈາກເຮົາເອົາເລກ serial ໄປລົງທະບຽນແລ້ວ ກໍລໍ 1 ຫາ 7 ວັນເນາະ ຕາມໃນເວັບເນາະ. ດຽວເຮົາຈະລົງທະບຽນເນາະ ໃຫ້ເຮົາກົດຕົວນີ້ອອກ ແລ້ວກໍມາຄລິກ copy ບາດໜຶ່ງຕົວນີ້ເນາະ copy ຕົວເລກຕົວນີ້ນະ ເອີ້ນວ່າເລກ serial ນະ ກໍຈະບອກ ຄລິກບາດໜຶ່ງ ມັນເປັນການ copy ຫຼືວ່າພິມເອົາກໍໄດ້ເນາະ. ບາດນີ້ເປີດເວັບຂຶ້ນມາເນາະ ເຮົາຈະມາເປີດໃນຄອມເຮົາ ເພາະວ່າເວັບຢູ່ໃນຄອມເຮົາເນາະ ເຮົາຈະລົງທະບຽນຜ່ານຄອມເຮົາເອງ ແລ້ວກໍ login ເວັບເນາະ. ຄົນຍັງບໍ່ທັນສະໝັກ ຄລິກສະໝັກສະມາຊິກໃນນີ້ນະ ຖ້າສະໝັກແລ້ວຄລິກ login ເນາະ. ຫຼັງຈາກ login ແລ້ວເນາະ ຄົນສະໝັກໃໝ່ຍັງບໍ່ມີເຄຣດິດ ໃຫ້ທັກມາເຕີມເຄຣດິດກ່ອນເນາະ. ຫຼັງຈາກນັ້ນນະ ຫຼືວ່າຢາກມາເບິ່ງກ່ອນກໍໄດ້ ມາເບິ່ງລາຄາເນາະ ເລືອກໄປທີ່ແທັບຕົວນີ້ນະ ແທັບທີສອງ ເລືອກ IMEI Service ເນາະ ເລືອກແບບ IMEI Service ແລ້ວກໍມາເລືອກໃນນີ້ ເລືອກໝວດໝູ່ເນາະ ລົບມັນ ເລືອກເປັນ iRemove Pro ເນາະ ແລ້ວກໍເລືອກຫາຂອງເຮົາກີ້ນີ້ iPhone 11 ແມ່ນບໍ່? ເຮົາລືມເບິ່ງກີ້ນີ້ ແປັບໜຶ່ງ. ທີ່ຈິງເຮົາ ຫຼັງຈາກເຮົາເຊັກແລ້ວ ເຮົາປິດຕົວນີ້ໄດ້ເນາະ ປິດອອກ ມາເປີດຕົວນີ້ເພື່ອເບິ່ງເນາະ ເພື່ອເບິ່ງວ່າລຸ້ນມັນເນາະ ເພາະວ່າໃນໂປຣແກຣມມັນບໍ່ບອກວ່າເປັນລຸ້ນຫຍັງ ເບິ່ງດີໆເນາະ ຢ້ານຜິດພາດ. ເປີດໂປຣແກຣມຕົວນີ້ຂຶ້ນມາເນາະ ລໍແປັບໜຶ່ງ ນີ້ເນາະ ລໍໂປຣແກຣມຕົວນີ້ເປີດຂຶ້ນມາເດ້ ເພາະວ່າໃນໂປຣແກຣມ 3uTools ນີ້ເນາະ ມັນຈະບອກລະອຽດກວ່າເນາະ. ກໍຄືມັນບອກວ່າ iPhone 11 ເນາະ ເລກ serial ກໍຄືຕົງກັນກັບໂຕທີ່ກີ້ນີ້ເນາະ ທີ່ເຮົາ copy ມາ ອັນດຽວກັນນັ້ນລະ ເລກ IMEI ເນາະ ໃຫ້ເອົາເລກ serial ນະ serial ຢ່າງດຽວນະ. ເດ້ ໂຕນີ້ມັນບອກວ່າ A13 ເຫັນບໍ່ ທີ່ເຮົາບອກກີ້ນີ້ວ່າ A12 ຂຶ້ນໄປ ແຕ່ຕົວເຮົານີ້ມັນເປັນ A13 ເນາະ. A12 ກໍຄືພວກ iPhone XS XR A12 ເນາະ, ຖ້າວ່າ iPhone 11 ກໍຄື A13, iPhone 12 A14 ເນາະ, ເຂົ້າໃຈຄວາມໝາຍນະ? ມັນກໍໄລ່ກັນໄປແບບນັ້ນເນາະ. ຂອງເຮົານີ້ເປັນ iPhone 11 ເນາະ, ແລ້ວກໍມາໃນນີ້ເລືອກ iPhone 11 ເນາະ. iPhone 11 ໃນລາຄາໜ້າເວັບກໍຄື 59 ໂດລາ, ກໍຄືເຮົາ ທ່ານຜູ້ຊົມເຮັດເອງນະ ລາຄາ 59 ໂດລາ, ຮັບຄວາມສ່ຽງເອງ. ຖ້າເຮັດຜ່ານບໍ່ຜ່ານ ຜິດພາດຫຍັງ ຫຼືວ່າເຊັກມາຜິດພາດ ຫຼືວ່າເບິ່ງບໍ່ຖືກ ເບິ່ງຜິດພາດ ກໍຄືຕ້ອງຮັບຄວາມສ່ຽງເອງເນາະ, ເຂົ້າໃຈນະ? ຄລິກເຂົ້າໄປໃນນີ້ ແລ້ວກໍເລືອກເອົາເລກ serial ທີ່ເຮົາ copy ມາ ຫຼືວ່າມາພິມເອົາກໍໄດ້. ອ້າວ ຄືບໍ່ມາວະ? ແປັບໜຶ່ງ copy ໃນນີ້ກໍໄດ້ເນາະ. ນີ້ ເຮົາກົດຜິດກີ້ນີ້ ມາວາງໃນນີ້ເນາະ. ຢ້ຳ ເຮົາຕ້ອງມີເຄຣດິດເນາະ, ເຮົາຕ້ອງມີ 59 ໂດລາ, ແຕ່ຕອນນີ້ເຮົາມີ 55 ບໍ່ໄດ້ເນາະ. ເຕີມເຄຣດິດແປັບໜຶ່ງ, ດຽວເຕີມເຄຣດິດເຂົ້າໄປໃນເວັບກ່ອນ. ຫຼັງຈາກເຮົາເຕີມເຄຣດິດເຂົ້າໄປແລ້ວ ດຽວເຮົາ refresh ໜ້າເວັບແປັບໜຶ່ງ. ນີ້ເນາະ ເຮົາເຕີມເຄຣດິດເຂົ້າໄປແລ້ວ 100 ໂດລາ ມາບວກເປັນ 155 ໂດລາເນາະ. ບາດນີ້ມາໃນແຖບເດີມນັ້ນລະເນາະ, ເລືອກໝວດໝູ່ເນາະ, ເລືອກເປັນ iRemove Pro ແລ້ວກໍເລືອກລຸ້ນຂອງເຮົາໃຫ້ມັນຖືກຕ້ອງ, ຢ່າເລືອກຜິດນະ. ອັນນີ້ 11 ເສີຍໆ, 11 Pro 11 Pro Max ລາຄາມັນຈະແຕກຕ່າງກັນເລັກໆນ້ອຍໆເນາະ. ຄລິກເຂົ້າໄປ ເລືອກຕາມຂອງເຮົາ ແລ້ວກໍເອົາເລກ serial ມາວາງເນາະ, ເບິ່ງດີໆ ມັນຖືກຕ້ອງບໍ່ເນາະ. ຖ້າວ່າລົງຜິດພາດໄປຖືກເຄື່ອງອື່ນກໍຊວຍນະ. ນີ້ເນາະ ຖືກຕ້ອງເນາະ, G0 ແລ້ວກໍລົງທ້າຍດ້ວຍ 73K, G0 ລົງທ້າຍດ້ວຍ 73K ແລ້ວກໍຖືກຕ້ອງແລ້ວຄລິກຍອມຮັບເນາະ, ແລ້ວຄລິກວາງອໍເດີໄປ. ນີ້ເນາະ ແລ້ວຈາກນີ້ກໍລໍໃຫ້ອໍເດີມັນທຳງານເນາະ, ດຽວມັນຈະເຕືອນບອກເນາະ. ດຽວເຮົາມາອະທິບາຍເພີ່ມເຕີມ, ກີ້ນີ້ເຮົາລືມອະທິບາຍເນາະ ເຜື່ອຄົນຍັງບໍ່ຮູ້. ເວລາຄລິກເຂົ້າໄປໃນລາຍການມັນເນາະ, ເຮົາຂຽນບອກໃນນີ້ຢູ່ແລ້ວເນາະ, ຮອງຮັບຕັ້ງແຕ່ລຸ້ນທີ່ເປັນລຸ້ນເຊລູລາເນາະ. ໝາຍເຖິງລຸ້ນທີ່ເຮົາຈະມາບາຍພາສນີ້ ເຖິງວ່າມັນຈະເປັນບາຍພາສ Wi-Fi ແຕ່ວ່າມັນຈະຮອງຮັບແຕ່ລຸ້ນທີ່ວ່າມັນໃສ່ຊິມໄດ້ເນາະ, ແຕ່ວ່າມັນບາຍພາສໃຊ້ໄດ້ແຕ່ແບບ Wi-Fi ນະ, ແຕ່ວ່າມັນເປັນລຸ້ນທີ່ແບບໃສ່ຊິມ. ຖ້າວ່າລຸ້ນໃດທີ່ວ່າມັນຕິດລັອກຊິມມາແຕ່ຕ່າງປະເທດ ມັນຈະບໍ່ຮອງຮັບເນາະ. ແລະ iRemove Pro ເນາະ ເວີຊັນຕາມທີ່ເຮົາບອກ ອັບໄປ 12 ຫາ 18.5 ເນາະ, 18.2 ຫາ 18.5. ດາວໂຫຼດໂປຣແກຣມຕົວນີ້ເນາະ. ວິທີການບາຍພາສເນາະ XS XR ຫາ 16 Pro Max ທີ່ຈິງຕອນນີ້ມັນຮອງຮັບແຕ່ 15 ເນາະ, ແຕ່ວ່າຕອນເຂົາເປີດຮອງຮັບຮອດ 16. ແຟັດ iOS ເນາະ ໄປທີ່ 18.5 ລ່າສຸດ ແລ້ວກໍເຊື່ອມຕໍ່ມືຖືກັບຄອມເນາະ, ແລ້ວກໍເປີດ iRemove Pro ແລ້ວກໍລໍສັກຄູ່ເພື່ອອັນໂປຣແກຣມມັນຕວດສອບວ່າມືຖືຂອງເຮົານີ້ມັນຮອງຮັບບາຍພາສບໍ່ ຕາມທີ່ເຮົາບອກກີ້ນີ້ເນາະ. ຖ້າວ່າມັນບອກວ່າ Your device support ເນາະ, support bypass ເນາະ ກໍຄືຮອງຮັບ ກໍເອົາເລກ serial ເນາະ, ລົງທະບຽນດ້ວຍເລກ serial ແລ້ວກໍລໍ 1 ຫາ 3 ວັນເນາະ. ປົກກະຕິ 1 ຫາ 3 ວັນ, ແຕ່ວ່າໃນເວັບ ບາງເວັບເຂົາຈະ ຂອງເຮົານີ້ ບາງຄັ້ງມັນຈະເຕືອນວ່າໃຫ້ລໍ 1 ຫາ 7 ວັນເນາະ. ຫຼັງຈາກມັນສຳເລັດແລ້ວເນາະ, ມັນສຳເລັດເນາະ ແລ້ວກໍເຮົາກົດ activate ໃນໂປຣແກຣມ iRemove Pro ອີກຄັ້ງເນາະ. ແຕ່ຕອນນີ້ເຮົາກຳລັງລົງທະບຽນ, ດຽວມາເບິ່ງປະຫວັດລົງທະບຽນກີ້ນີ້ເດ້ in process ແລ້ວເນາະ. ຫຼັງຈາກມັນລົງທະບຽນສຳເລັດແລ້ວປັບ ແປັບໜຶ່ງມັນຈະຂຶ້ນມາຄຳວ່າ success ແບບນີ້ເນາະ, ກໍຄືສຳເລັດເນາະ. ອັນນີ້ຍັງຢູ່ໃນຂັ້ນຕອນດຳເນີນການ. ເຖິງວ່າມັນຈະຂຶ້ນຄຳວ່າ success ແບບນີ້ເນາະ, ຈັກໜ້ອຍມັນຂຶ້ນ success ແບບນີ້, ແຕ່ວ່າເຮົາກໍຍັງກົດບໍ່ໄດ້, ເຮົາຕ້ອງລໍ 1 ຫາ 7 ວັນຕາມທີ່ເຮົາບອກເນາະ. ກໍຄືຕົວນີ້ເຮົາບາຍພາສ ເຫັນບໍ່? ນີ້ ເຮົາລົງທະບຽນບາຍພາສເນາະ, ນີ້ iPhone 15 Pro ເມື່ອກ່ອນ ວັນທີ 30 ເດືອນ 5 31 ເດືອນ 5 ເຫັນບໍ່? ເຮົາລົງທະບຽນບາຍພາສ 15 Pro ເນາະ, ນີ້ເນາະ ເລກ serial ຕົວນີ້. ສ່ວນອັນນີ້ກໍ iPhone XS XR ເນາະ, ເຫັນບໍ່? ເລກ serial ຕົວນີ້ເຮົາລົງໄປເນາະ 2-3 ມື້ກ່ອນ. ອັນນີ້ກໍຄືລົງທະບຽນແລ້ວ. ຫຼັງຈາກເຮົາລົງທະບຽນສຳເລັດແລ້ວ ມັນຈະບອກວ່າເນາະ CN added ເນາະ ຫຼືວ່າ successfully free ໄວ້ເນາະ 1 ຫາ 7 ວັນ ແລ້ວກໍລໍກົດ activate ໃນໜ້າໂປຣແກຣມ iRemove Pro. ເຂົ້າໃຈຄວາມໝາຍນະ? ນີ້ ມັນຈະຂຽນບອກເໝືອນກັນເນາະ. ດຽວຕົວນີ້ມັນສຳເລັດກ່ອນ. ຖ້າວ່າໃນໜ້າເວັບມັນສຳເລັດແລ້ວເນາະ, ໃນໂປຣແກຣມທີ່ເຮົາເປີດຕອນແລກ ທີ່ວ່າເຮົາເປີດເຮົາເຊັກຫັ້ນ ມັນຈະເຕືອນຕ່າງເນາະ, ມັນຈະເຕືອນບອກວ່າລົງທະບຽນແລ້ວແລ້ວ ແຕ່ວ່າໃຫ້ລໍໃນຂັ້ນຕອນການອະນຸມັດເນາະ, ແຄ່ນັ້ນເນາະ. ຫຼັງຈາກເຂົາອະນຸມັດແລ້ວເນາະ, ດຽວເຮົາຈະອະທິບາຍ, ດຽວຈະເຊັກໃຫ້ທ່ານຜູ້ຊົມເບິ່ງ. ຫຼັງຈາກເຮົາລົງທະບຽນແລ້ວ ມັນຈະເຕືອນຈັ່ງໃດເນາະ. ມັນຈະເຕືອນຕ່າງກັບຕອນທີ່ເຮົາບໍ່ທັນໄດ້ລົງ. ຕອນບໍ່ທັນໄດ້ລົງເນາະ ມັນກໍຈະບອກວ່າໃຫ້ເຮົາເອົາເລກ serial ລົງທະບຽນເນາະ, ເຄື່ອງຂອງເຮົາ support ເນາະ. ລໍເນາະ, ລໍມັນເຊັກອີກລອບເນາະ. ຫຼັງຈາກເຮົາລົງທະບຽນແລ້ວ ແຕ່ວ່າຕອນນີ້ມັນຍັງຢູ່ໃນ in process ເນາະ, ດຽວລໍ. ນີ້ເນາະ ເຫັນບໍ່? ນີ້ມັນຈະຂຶ້ນຕ່າງ ເຫັນບໍ່? ນີ້ເນາະ ຫຼັງຈາກເຮົາລົງທະບຽນສຳເລັດແລ້ວ ມັນຈະບອກວ່າ your device register ເນາະ ຫຼືວ່າ register ສຳເລັດແລ້ວເນາະ ເຫັນບໍ່? ກີ້ນີ້ມັນຂຶ້ນວ່າ your device supported ບໍ່ supported ກໍຄືຮອງຮັບ bypass A12 bypass ມັນບອກກີ້ນີ້ເນາະ. ຫຼັງຈາກເຮົາລົງທະບຽນແລ້ວເນາະ ທາງເວັບເຂົາຮັບຮູ້ແລ້ວວ່າເຮົາຈ່າຍເງິນແລ້ວ ລົງທະບຽນໄປແລ້ວ ເຂົາກໍຈະເຕືອນມາບອກວ່າ your device ອັນນ່າ is register ສຳເລັດແລ້ວເນາະ ກໍຄື and it under process ເນາະ with ໄວ້ເນາະ ອັນນ່າ ກໍຄືລໍເນາະ. ຫຼັງຈາກນີ້ກໍຄືລໍເພື່ອ bypass 1 ຫາ 5 ວັນເນາະ. ແຕ່ວ່າໃນເວັບມັນຈະຂຽນ ບາງເວັບ ບາງຄັ້ງມັນກໍຈະບອກວ່າ 1 ຫາ 7 ວັນ ແຕ່ວ່າໃນໂປຣແກຣມມັນຈະບອກວ່າ 1 ຫາ 5 ວັນ ແຕ່ເຜື່ອໄວ້ວ່າໂປຣແກຣມມັນມີບັນຫາ ເຊີເວີມີບັນຫາ ເຂົາກໍຈະບອກແບບນັ້ນເນາະ. ໂອເຄ ອັນນີ້ກໍຄືລົງທະບຽນສຳເລັດແລ້ວ ລໍໃຫ້ເຂົາອະນຸມັດອີກທີໜຶ່ງ ແລ້ວຄ່ອຍມາກົດໃນໂປຣແກຣມເນາະ. ຫຼັງຈາກເຂົາອະນຸມັດແລ້ວເນາະ ເວລາເຮົາເລື່ອນເມົາໄປທີ່ຄຳວ່າ activate ຕົວນີ້ ມັນຈະເດ້ງໃຫ້ເຮົາກົດໄດ້. ແຕ່ຕອນນີ້ເຮົາເລື່ອນເມົາໄປ ມັນຈະບໍ່ມີຫຍັງ ມັນຈະບໍ່ມີປະຕິກິລິຍາຫຍັງເລີຍເນາະ ກໍຄືເລື່ອນໄປເສີຍໆເນາະ ມັນບໍ່ເຄື່ອນໄຫວ. ຖ້າວ່າເວລາເຮົາກົດໄດ້ເນາະ ມັນເລື່ອນໄປ ມັນກະພິບແບບນີ້ ເຫັນບໍ່? ເອີ້ນວ່າກົດໄດ້ເນາະ ເຫັນບໍ່? ຕອນນີ້ມັນຍັງກົດບໍ່ໄດ້ເນາະ ເຂົ້າໃຈນະ? ອັນນີ້ກໍຄືຍັງກົດບໍ່ໄດ້ ລໍ 1 ຫາ 7 ວັນ ຫຼືວ່າ 1 ຫາ 5 ວັນ ຫຼືວ່າ 3 ຫາ 5 ວັນເນາະ. ຫຼັງຈາກກີ້ນີ້ເຮົາລົງທະບຽນສຳເລັດເນາະ ເຫັນບໍ່? ມັນຈະຂຶ້ນວ່າ success ແບບນີ້ເນາະ. ຄວາມໝາຍນີ້ success ຕົວນີ້ກໍຄື success ຢູ່ໃນໜ້າເວັບຂອງເຮົາເນາະ ໜ້າແບບວ່າໜ້າຕົວແທນຈຳໜ່າຍ ກໍຄືໜ້າເວັບຜູ້ໃຫ້ບໍລິການ. ກໍຄືເວົ້າງ່າຍໆ ກໍຄືມັນສຳເລັດແລ້ວໃນໜ້າເວັບ ໜ້າເວັບເຮົາຊຳລະສຳເລັດແລ້ວເນາະ ຊຳລະໃຫ້ປາຍທາງສຳເລັດແລ້ວ ກໍຄືເຮົາຈ່າຍເງິນສຳເລັດແລ້ວ ແລ້ວກໍເຂົາອະນຸມັດແລ້ວ ໝາຍເຖິງອະນຸມັດໃນຂັ້ນຕອນການລົງທະບຽນແລ້ວ. ຫຼັງຈາກນີ້ເຂົາກໍຈະນຳເອົາເລກ serial ກໍຄືເລກ serial ທີ່ເຄື່ອງເຮົາລົງນີ້ ໄປເພີ່ມເຂົ້າໄປໃນໂປຣແກຣມທີ່ເຮົາຈະ bypass ໄປດຳເນີນໃນຂະບວນການຕໍ່ໄປເນາະ ເພື່ອຈະໄດ້ອະນຸມັດໃຫ້ເຮົາສາມາດກົດໂປຣແກຣມໃນໜ້າ bypass ໄດ້ ເຂົ້າໃຈຄວາມໝາຍນະ? ກໍຄືໃນນີ້ສຳເລັດແລ້ວເນາະ ຕາມທີ່ເຮົາບອກເດ້ ໃນເວັບມັນກໍຈະບອກເໝືອນກັນ ກໍຄືລໍ 1 ຫາ 7 ວັນເນາະ. ໂອເຄ ອັນນີ້ກໍຄືເຂົ້າໃຈນະ ເຂົ້າໃຈຕົງກັນ. ດຽວມັນອະນຸມັດ ມື້ນີ້ກໍຄືເຮົາລົງທະບຽນແລ້ວເນາະ ວັນທີ 5 ເດືອນ 6 ເນາະ ລໍອີກປະມານວັນທີ 8 ເນາະ ປະມານວັນທີ 8 ວັນທີ 9 ນີ້ໜ້າຈະກົດໄດ້ ເພາະວ່າປະມານ 3 ວັນຂຶ້ນໄປເນາະ ຕາມທີ່ເຮົາເຄີຍ bypass ສອງສາມເຄື່ອງຜ່ານມາ ປະມານ 3 ວັນ. ໂອເຄ ອັນນີ້ລໍຢ່າງດຽວ.